ສະບາຍດີເນາະ, ຍິນດີຕ້ອນຮັບສູ່ວິດີໂອທີສີ່. ວິດີໂອກ່ອນໆນີ້ກໍສອນຕິດຕັ້ງ ສອນສ້າງອີ່ຫຍັງ ໜ້າຕ່າງໆມາແລ້ວເນາະ, ແລ້ວກໍໄປຂຽນຄອນຟິກຢູ່ໄຟລ໌ .env ຮຽບຮ້ອຍແລ້ວ. ບາດນີ້ຕໍ່ມາແມ່ນເຮົາຈະມາສ້າງຖານຂໍ້ມູນເນາະ ເພື່ອເປັນບ່ອນເກັບຂໍ້ມູນຂອງເຮົາ. ແລະ ວິທີການສ້າງຖານຂໍ້ມູນນີ້ບອກແລ້ວວ່າ ເຮົາມີໂມເດວ ມີວິວ ມີຄອນໂທຣເລີ ເຮົາໃສ່ໄປແລ້ວ ວິວກັບຄອນໂທຣເລີເນາະ, ວິວກັບຄອນໂທຣເລີ ເຮົາໃສ່ໄປລະ ວິວກັບຄອນໂທຣເລີ. ຍັງໂມເດວເຮົາຍັງບໍ່ໄດ້ໃສ່, ບາດນີ້ເຮົາຈະບໍ່ໄດ້ໃສ່ໂມເດວເດ້ ເພາະວ່າຫຍັງ? ໄປຕິດຕໍ່ກັບໂມເດວເດ້ ໄປຕິດຕໍ່ກັບຖານຂໍ້ມູນເດ້ ເຮົາເອີ້ນວ່າໂມເດວເນາະ. ບາດນີ້ວິທີສ້າງໂມເດວກໍຄື ເຂົ້າມາໂປຣເຈັກຂອງເຮົາເນາະ. ປິດຖິ້ມເບິດກ່ອນ ຮູ້ສຶກວ່າຫຼາຍອີ່ຫຼີ. ເຂົ້າມາໂປຣເຈັກຂອງເຮົາ ແລ້ວກໍໃຫ້ກົດຂວາຄ້າງໄວ້ ແລ້ວກົດຊິບເນາະ, ກົດຊິບຄ້າງໄວ້ ໂທດ ແລ້ວຄລິກຂວາ ແລ້ວໂອເພັນພາວເວີເຊວ. ບາດນີ້ເຮົາເຂົ້າມາໂຟນເດີນີ້ ເຮົາສ້າງໂມເດວກໍຄືສ້າງຄອນໂທຣເລີຫັ້ນແຫຼະເນາະ. ເຮົາຂຽນວ່າ PHP artisan make model ແລ້ວຍາວວ່າງ ຕາມດ້ວຍຊື່ໂມເດວຂອງເຮົາ. ໂມເດວຈະໃສ່ຊື່ວ່າບລັອກເດີ. ໃຜຢາກໃສ່ຊື່ຈັ່ງໃດກໍໄດ້, ຢາກໃສ່ລາຣາເວວກໍໄດ້, ຢາກໃສ່ຫຍັງກໍໄດ້ ແລ້ວແຕ່. ຕົວນີ້ເຮົາຈະໄດ້ຈັດການຂໍ້ມູນຂອງບລັອກເນາະ, ກໍເລີຍໃສ່ບລັອກ ແລ້ວຍາວວ່າງ ຂີດຕໍ່ລົບຫັ້ນແຫຼະ ແລ້ວ M. ເປັນຫຍັງຈຶ່ງໃສ່? ເພາະວ່າຖ້າເຮົາບໍ່ໃສ່ຂີດຕໍ່ M ນີ້ ມັນຈະສ້າງແຕ່ໂມເດວໃຫ້ເຮົາ, ໄຟລ໌ໂມເດວໃຫ້ເຮົາຕົວໜຶ່ງ ແລ້ວມັນຈະບໍ່ໄດ້ໄມເກຣດ, ບໍ່ມີໄຟລ໌ໄມເກຣເຊິນໃຫ້ເຮົາເນາະ. ອັນນີ້ເຮົາຂີດຕໍ່ M ນີ້ໝາຍເຖິງວ່າ ໃຫ້ມັນສ້າງໄຟລ໌ທີ່ເຮົາຈະເກັບຊື່ຖານຂໍ້ມູນຕ່າງໆຂອງເຮົາໄວ້ເນາະ, ຈະເປັນຄໍລັມຕ່າງໆຫັ້ນນະ. ຫຼັງຈາກພິມແລ້ວ ເອັນເຕີເລີຍເນາະ, ປັບ ມາລະ successfully ມາລະ ມັນສ້າງໃຫ້ເຮົາລະ, ສ້າງ create blog table ມັນສ້າງເທເບິນໃຫ້ເຮົາພ້ອມເນາະ. ມາເບິ່ງ ບາດນີ້ໃຫ້ທຸກຄົນເຂົ້າມາທີ່ແອັບ ແລ້ວລົງມາລຸ່ມ ຈະເຫັນບໍ່ ບລັອກ ນີ້ blog.php ເນາະ. ຕົວນີ້ນີ້ blog.php ຕົວນີ້ຈະເປັນໂມເດວເນາະ ໄວ້ເຮົາຈັດການ relationship ຕ່າງໆຢູ່ໃນນີ້, ແຕ່ເຮົາຈະບໍ່ມາຂຽນຫຍັງຢູ່ນີ້ກ່ອນ, ເຮົາປະມັນໄວ້ກ່ອນ, ກົດອອກກ່ອນເນາະ. ແລ້ວ ໂອເຄ ຕໍ່ໄປເຮົາຈະເຮັດຫຍັງວະ? ໂອເຄ ມານີ້ ມາດາຕາເບສ ເຮົາຈະມາສ້າງຄໍລັມໃຫ້ມັນເນາະ. ສັງເກດເຫັນບໍ່? ຕົວນີ້ເປັນຕົວເຮົາສ້າງມາ create blogs ມື້ກີ້ນີ້. ອັນນີ້ບໍ່ໄປກວດມັນດອກ table user table password reset ເຮົາຈະມາກວດມັນແຕ່ table blog ນີ້ເນາະ, ບ່ອນເຮົາສ້າງມື້ກີ້ນີ້ເນາະ. ກົດເຂົ້າມາ ສັງເກດເຫັນບໍ່ພວກນີ້? ບໍ່ຕ້ອງສົນໃຈຕົວອື່ນເນາະ, ສົນໃຈບ່ອນນີ້ ບ່ອນ function app ນີ້ເນາະ. function app ຕົວນີ້ ມັນຈະມີ ID ໃຫ້ມັນ, ມັນຈະສ້າງ ID ໃຫ້ເຮົາແລ້ວ ສ້າງ time stamp ໃຫ້ເຮົາແລ້ວ. time stamp ນີ້ເປັນປະມານວ່າເວລາເຮົາ insert ຂໍ້ມູນແລ້ວ ມັນຈະເກັບວັນທີ ເດືອນ ປີ ເວລາທີ່ເຮົາ insert ເຂົ້າໄປນະ. ເຮົາບໍ່ຕ້ອງກວດມັນ, ເຮົາກົດ enter ລົງແຖວມາ ແລ້ວເຮົາມາສ້າງຄໍລັມໃຫ້ມັນ ໃສ່ວ່າ table ຕິດຕໍ່ຕົວນີ້ເນາະ. table ຕົວນີ້ເຮົາຈະໃສ່ຫຍັງ? ເຮົາຈະເກັບ title ເນາະ. ຕົວນີ້ນີ້ເຮົາມີຫຍັງ? ເຮົາມີຫຍັງແດ່ເມື່ອກີ້ນີ້? ບລັອກ ເຮົາ insert ບລັອກນີ້ມາ admin ເນາະ ເມື່ອກີ້ເນາະ ແລ້ວມາ add post ນີ້ ເຮົາຈະມີ title ມີຊື່ບົດຄວາມ ແລ້ວກໍມີຮູບພາບ ແລ້ວກໍມີ text ເນາະ ມີ body ຂອງມັນທີ່ເປັນຊື່ text. ເຮົາຈະມາສ້າງສາມໂຕນີ້ ເພື່ອເກັບສາມໂຕນີ້ລະ ເຮົາຈະມາສ້າງຄໍລັມໃຫ້ມັນ. ຂໍເກັບເປັນ string ເນາະ. string ນີ້ແມ່ນຕົວໃດ? title title ເຮົາເກັບເປັນ string ເນາະ. ແລ້ວລົງແຖວອີກ table ຮູບເຮົາກໍຈະເກັບເປັນ string ເນາະ, ເຮົາບໍ່ໄດ້ເກັບຮູບຍັດເຂົ້າໄປຖານຂໍ້ມູນ, ເຮົາຈະເກັບພາດຮູບວ່າມັນຢູ່ບ່ອນໃດ ແລ້ວຈະເຊບຮູບເຂົ້າໄປໂຟນເດີຂອງເຮົາ ແລ້ວຈະເກັບພາດມັນໄວ້ກັບຊື່ມັນໄວ້ເນາະ. ສະນັ້ນຈະເກັບເປັນ string ຄືກັນ ແລ້ວຕາມດ້ວຍ image ໂອເຄ. ແລ້ວຕໍ່ໄປແມ່ນ table ເຮົາຈະເກັບຫຍັງເກາະ ອັນເມື່ອກີ້ນີ້ເບິ່ງກັນ. ເຮົາຈະເກັບຕົວເປັນຂໍ້ຄວາມເນາະ, ຂໍ້ຄວາມຄ່ອນຂ້າງຍາວເນາະ, ມັນຈະຍາວຫຼາຍ, ບາງເທື່ອເຮົາໄດ້ພິມຍາວ ເຮົາຈະໃສ່ text. ຕົວນີ້ຈະເກັບໄດ້ ຮູ້ສຶກວ່າຈະບໍ່ຈຳກັດມັ້ງ, ໃສ່ຊື່ວ່າ body. body ເປັນສ່ວນຂອງຂໍ້ມູນເດີ. ໂອເຄ ໃຜຢາກຕັ້ງຊື່ຈັ່ງໃດກໍໄດ້ ແຕ່ຢ່າລືມເດີລະ ອັນນີ້ຈະໄປລົງໃນຖານຂໍ້ມູນຂອງເຮົາ. ແລ້ວລະເນາະ, ແລ້ວລະ, ສ່ຳນີ້ຖືວ່າແລ້ວລະ, ມີ title ມີ image ມີ body ແລ້ວລະ, ກົດອອກເລີຍ, ໄຟລ໌ຕົວນີ້ ກົດອອກເລີຍ. ບັດນີ້ ເຮົາຈະມາໄມເກຣດຕົວນີ້ລົງໄປໃນຖານຂໍ້ມູນເຮົາເນາະ. ແຕ່ກ່ອນຈະໄມເກຣດແມ່ນ ລາຣາເວວ ມັນມີບັກໝ່ອງໜຶ່ງເນາະ, ຄື ຄືທຸກໂປຣເຈັກມັນຈະເຈີຈັ່ງຊີ້ ບໍ່ຢາກໃຫ້ທຸກຄົນໄປເຈີ error ຕົວນັ້ນເນາະ ຢາກຈະ ຫຼືວ່າຢາກເຈີຫວາ? ດຽວຈະສັບສົນເນາະ ບໍ່ເປັນຫຍັງ ໃຫ້ເຂົ້າມານີ້ກ່ອນ ມາ provider ບໍ່ຢາກໃຫ້ເຈີ error ເທື່ອເນາະ ແລ້ວມາ app service provider ຕົວນີ້ເຮົາຈະ add schema ໃຫ້ມັນເນາະ schema ເປັນໂຕ ມັນຈະ limit ຂໍ້ຄວາມໄວ້ເນາະ ເວລາເຮົາ migrate ໄປ ສົມມຸດວ່າຂໍ້ຄວາມມັນຍາວເກີນ ມັນຈະເຮັດໃຫ້ error ເນາະ ເຮົາຈຶ່ງເອົາຕົວນີ້ມາໃສ່ເນາະ use Illuminate support ເອົາໃສ່ຕາມເລີຍເດີ. ເປັນຫຍັງອ້າຍພຸດຄືຮູ້ຕົວນີ້ ເພາະວ່າເຮັດຫຼາຍໂປຣເຈັກເນາະ ມັນ error ຢູ່ບ່ອນນີ້ຂອງ Laravel ກໍເລີຍຈຳເປັນໄດ້ມາຂຽນຕົວນີ້ເນາະ ເພາະວ່າບໍ່ຢາກໃຫ້ມັນ error ອີກ. ຫຼັງຈາກຕົວນີ້ add ຕົວນີ້ມາແລ້ວ ມັນຈະຢູ່ໄຟລ໌ ຢູ່ Illuminate ຢູ່ support ຢູ່ facade ແລ້ວກໍ schema ເນາະ ແລ້ວຢູ່ລຸ່ມນີ້ກໍຂຽນ ໂທດ schema ລອງຈ້ຳເນາະ default string length ເນາະ ໃສ່ 191 ເນາະ 191 ແມ່ນເບີຕຳຫຼວດເດີ ຄວາມຍາວຂອງ string ເນາະ ຂຽນສ່ຳນີ້ແລ້ວກໍ save ເນາະ control save ໄປ default string length ເນາະ ຖ້າຈື່ບໍ່ຜິດເດ້ ບໍ່ຮູ້ວ່າຖືກບໍ່ ຖ້າບໍ່ຖືກແລ້ວຄ່ອຍໄປເບິ່ງກັນຕາມຫຼັງ. ຕົວນີ້ add ຕົວນີ້ມາແລ້ວຂຽນຕົວນີ້ໄປເນາະ ເພື່ອບໍ່ຢາກໃຫ້ມັນ error ໂອເຄ ກົດອອກ. ຫຼັງຈາກນັ້ນ PowerShell ເຮົາຫຼາຍແລ້ວເວີຍເນາະ ຂໍກົດອອກໄດ້ບໍ່? ຫຼັງຈາກນັ້ນ ໃຫ້ເຮົາປິດຖິ້ມເບິດກ່ອນເນາະ ໂຕ PHP Artisan ນີ້ເຮົາປິດຖິ້ມກ່ອນ ເຮົາຢາກ restart server ໃໝ່ ເຂົ້າໄປທີ່ໂຟນເດີເວັບຂອງເຮົາ ແລ້ວກົດ shift ຄ້າງໄວ້ ຄລິກຂວາ ແລ້ວເປີດ Open PowerShell ນີ້ຂຶ້ນມາ ແລ້ວຣັນ PHP Artisan Serve ຄືເກົ່າເນາະ Artisan Serve ໂອເຄຄັບ ເຮົາອັນ minimize ມັນໄວ້ເນາະ ຕົວນີ້ເນາະ ແລ້ວເຮົາກົດ shift ເປີດອີກຕົວໜຶ່ງ ກົດ shift ຄ້າງໄວ້ ແລ້ວເປີດ PowerShell ອີກຄັ້ງໜຶ່ງ. ຕົວນີ້ເຮົາຈະມາໃສ່ຄຳສັ່ງ migrate ເຮົາໄປຖານຂໍ້ມູນເນາະ ແຕ່ຢ່າລືມເປີດ XAMPP ເດີ ເປີດ XAMPP ກ່ອນ ບໍ່ຊັ້ນບໍ່ໄປ. ເຮົາມາສັງເກດເບິ່ງຖານຂໍ້ມູນເຮົາຕອນນີ້ Laravel ແມ່ນບໍ່ ເຮົາສ້າງມາຫວ່າງໜຶ່ງ ບໍ່ມີຫຍັງເນາະ ບໍ່ທັນມີຫຍັງ ບໍ່ທັນມີ table ເທື່ອ. ເຮົາຈະມາ migrate ນຳກັນ. ໂອເຄ ເຂົ້າມາໃນນີ້ແລ້ວ ໃຫ້ທຸກຄົນພິມ ໂອ້ ດຽວນີ້ມັນບໍ່ຢາກແຈ້ງປານໃດນະ ຕົວນີ້ຫາກໍຮູ້. ດຽວເຮົາໃຊ້ຕົວໃໝ່ໄດ້ບໍ່? ພວກເຈົ້າໃຊ້ຕົວເກົ່າກໍໄດ້ ແຕ່ຂ້ອຍຈະໃຊ້ຕົວໃໝ່ ເພື່ອໃຫ້ມັນແຈ້ງ. ຈະໃຊ້ Git Bash ເນາະ Git Bash ໃຜບໍ່ມີກໍສາມາດໄປດາວໂຫຼດໄດ້ເນາະ. ຄັກໆ ມັນຄັກ ມັນເລີ່ມແຈ້ງຕົວນີ້ເນາະ. ໂອເຄ ເຂົ້າມາທີ່ XAMPP htdocs Laravel project ເຮົາເນາະ ເຮົາຈະພິມຄຳສັ່ງ php artisan migrate ພິມຊີ້ເລີຍ php artisan migrate ແລ້ວ enter. ຖ້າບໍ່ມີຫຍັງຜິດ ເຮົາຈະໄດ້ແບບນີ້ ຖ້າບໍ່ມີຫຍັງຜິດເນາະ table user ກໍຈະມາ password ກໍຈະມາ ແລ້ວ table blog ເຮົາກໍຈະມາເນາະ. ແລ້ວລະສ່ຳນີ້ນະ ສະແດງວ່າແລ້ວລະໄດ໋ ຂໍໂທດເດີເມື່ອກີ້ນີ້. ແລ້ວກໍມາ refresh ເບິ່ງມື້ນີ້ ນີ້ມາລະ ມາລະ table blog table migration password user ຕົວທີ່ເຮົາຈະໄດ້ໃຊ້ແມ່ນ blog ຕົວນີ້ເນາະ. ສັງເກດບໍ່ ເຮົາສ້າງເມື່ອກີ້ນີ້ ມັນຈະມີ title ມີ image ມີ body ເນາະ ສ້າງນີ້ ຕົວນີ້ເປັນ time stamp ໃນ create at ຫຍັງນີ້ ຖືວ່າ ນີ້ໄດ້ແລ້ວເນາະ. ຖ້າໃຜເຈີຈັ່ງຊີ້ສະແດງວ່າສຳເລັດແລ້ວເດີ. ສະເຕັບຕໍ່ໄປບາດນີ້ນະ ສະເຕັບຕໍ່ໄປ ຫຼັງຈາກເຮົາ ຫຼາຍຄົນມັກມີ error ຢູ່ບ່ອນນີ້ເດີ ຖ້າມີ error ກໍມາຖາມໄດ້ວ່າມັນ error ນຳຫຍັງ. ເຄີຍເຈີມາເບິດແລ້ວ error ພວກນັ້ນ. ປິດອອກກ່ອນເນາະ ຕົວນີ້ເນາະ ຕົວນີ້ຍັງຄືເກົ່າ ຍັງຄືເກົ່າຂອງມັນ. ຕົວນີ້ສ້າງເມື່ອກີ້ນີ້ເດ້ ຕົວນີ້ title ຍັງຈະໄປລະ ກໍຢ່າມັນ. ບາດນີ້ເຮົາມີໄຟລ໌ຢູ່ນີ້ແລ້ວ ເຮົາຢາກ insert ຂຶ້ນໄປ ໄປບໍ່? ຕອນນີ້ຖ້າ insert ນີ້ບໍ່ທັນໄປ ເພາະວ່າເຮົາຍັງບໍ່ທັນໄດ້ສ້າງຫຍັງໃຫ້ມັນເທື່ອເນາະ. ບາດນີ້ບໍ່ເປັນການເສຍເວລາ ຮີບດ່ວນເລີຍ ເຮົາຈະມາສ້າງ route ໃຫ້ມັນກ່ອນ ຕອນທຳອິດນະ route insert route insert ຂໍ້ມູນເຂົ້າມາທີ່ route ຢູ່ໃສ? route web ຍ້າຍວາງໜ້ອຍໜຶ່ງ ຈະຄອມເມັນໄວ້ເດີ ຕົວນີ້ເດີ ຄອມເມັນງ່າຍໆເລີຍເນາະ ສະແລັດສອງເທື່ອ ຈະບອກວ່າ inserting data route ເນາະ. ໃຜຢາກຂຽນກໍໄດ້ ອັນນີ້ເພື່ອຢາກກັນຈື່ເນາະ ຂຽນຄອມເມັນໄວ້ກໍດີໄດ໋. ບາງເທື່ອວ່າ ຊ່ວງນີ້ແມ່ນ route ຕົວໃດນີ້ ເຮົາມັກຫຼົງເນາະ ບາງເທື່ອເນາະ ມາຍອງມາແຍງ. ອັນນີ້ນ້ອຍໂອເຄ ບໍ່ເປັນຫຍັງ ແຕ່ວ່າສົມມຸດວ່າຄືສ້າງເວັບໃຫຍ່ ຄືພວກອ້າຍສ້າງຫັ້ນເນາະ ໃນທີມແມ່ຂອງສ້າງນີ້ ແບບສ້າງບັກຫຼາຍເລີຍວ່າ ນີ້ເປັນເທົ່າໃດ ຄີເທົ່າໃດພັນແຖວຊີ້ ຈະສັບສົນນະ ຕ້ອງໄດ້ຂຽນຄອມເມັນໄວ້ເພື່ອກັນລືມເນາະ. ໂອເຄ ຂຽນ route route ບໍ່ແມ່ນ get ແລ້ວເດີ ບັດນີ້ເດີ ຈະເປັນ route post ເພາະວ່າຫຍັງ ເຮົາຈະໂພສຂໍ້ມູນ ເຮົາຕ້ອງເປັນ route post ແລ້ວເນາະ. ແລ້ວກໍ slash insert ກໍໄດ້ ຢາກ slash ຫຍັງກໍໄດ້. ໂອເຄ ແລ້ວຕົວນີ້ກໍມາຂຽນຢູ່ controller ຄືເກົ່າ web controller add ຈະໃຊ້ຟັງຊັນ insert ເດີ ຫຼືວ່າ store ກໍໄດ້. Store ໝາຍເຖິງເອົາຂໍ້ມູນເຂົ້າໄປໃນຖານຂໍ້ມູນ ເຮົາເອີ້ນ store ບໍ່ແມ່ນ store ຮ້ານເນາະ. Name ອັນນີ້ຈະໃສ່ store ເລີຍກໍໄດ້ເດີ. ໂອເຄ ຫຼັງຈາກສ້າງນີ້ແລ້ວ ເຮົາຈະມາສ້າງ controller ມາສ້າງຟັງຊັນໃຫ້ມັນ. ເຂົ້າມາ app http ແລ້ວ controller ແລ້ວ web controller ເຮົາມາຂຽນຢູ່ນີ້ເນາະ. ເມື່ອກີ້ເຮົາໃສ່ຟັງຊັນຫຍັງເກາະ public function ຟັງຊັນຫຍັງວະ ລືມໄວ້ເລີຍ store ເນາະ store copy ໄປເລີຍ ຟັງຊັນ store. ບັດນີ້ເວລາເຮົາຈະ insert ຂໍ້ມູນ ເຮົາໄດ້ໃຊ້ຕົວ request ເນາະ ເພື່ອໄປດຶງເອົາຂໍ້ມູນຈາກໄຟລ໌ base ຂອງເຮົານະ ໄຟລ໌ view ນີ້ນະ. ອັນນີ້ມັນເປັນນັ້ນບໍ່ ເປັນໄຟລ໌ HTML ເຮົາຢາກດຶງຂໍ້ມູນຈາກ text box ພວກນີ້ນະ ເຮົາຕ້ອງໄດ້ສ້າງ ຕ້ອງໄດ້ປະກາດຕົວ request ມາເພື່ອໄປຂໍຂໍ້ມູນດຶງມາເນາະ. ອັນນີ້ຂຽນເລີຍ request R ໃຫຍ່ເດີ ແລ້ວຕາມດ້ວຍປະກາດຕົວປ່ຽນຕົວນີ້ request ຈະໃສ່ request ນ້ອຍເນາະ. ໃຜຢາກໃສ່ຫຍັງກໍແລ້ວແຕ່ເດີຕົວນີ້ເດີ ແຕ່ວ່າເອົາໄປໃສ່ຕ້ອງຈື່. ວິທີ insert ຂໍ້ມູນຄື ຖ້າແມ່ນເອົາໂມເດວເຂົ້າມາກ່ອນ ໂມເດວຕົວບລັອກເມື່ອກີ້ນີ້ ເຮົາສ້າງເມື່ອກີ້ນີ້. ຖ້າບໍ່ມີໂມເດວຕົວນີ້ ມັນຈະຕິດຕໍ່ຖານຂໍ້ມູນບໍ່ໄດ້ເນາະ ບລັອກຕົວນີ້ນີ້ ນີ້ ອາດຈະ ວິທີເອົາໃຊ້ແມ່ນ use ມັນຢູ່ໃສບລັອກນີ້ app ເຂົ້າມາແລ້ວ ເຂົ້າມາໃສຕໍ່ ເຂົ້າມາ app ແລ້ວເຂົ້າມາບລັອກເລີຍເນາະ. ເຮົາຈະຂຽນ app ກ່ອນ ແລ້ວຂີດທາງນີ້ເນາະ ແລ້ວກໍບລັອກ. ຢ່າຫຼົງເດີ backslash ກັບມັນ slash ລະລະ ຕົວນີ້ backslash. ຟັງຊັນເຮົາຕໍ່ ຫຼັງຈາກເຮົາເອົາເຂົ້າມາແລ້ວເນາະ ເຮົາມາເບິ່ງໄຟລ໌ອັນທີ່ເຮົາຈະ insert ກ່ອນຢູ່ໃສ. ເຂົ້າມາທີ່ resource ເນາະ view view ແລ້ວມາທີ່ common common ມາແລ້ວມາໄຟລ໌ create. ສັງເກດເບິ່ງເວລາເຮົາປະກາດຕົວປ່ຽນຢູ່ນີ້ນະ input ນີ້ນະ input ນີ້ເປັນ text box ທີ່ເຮົາເມື່ອກີ້ນີ້ແຫຼະ. ເຮົາຈະໃສ່ຊື່ມັນວ່າ name ເຮົາຈະເອົາຕົວນີ້ແຫຼະໄປໃສ່ ໝ່ອງຊື່ມັນນີ້ເນາະ. ເຮົາຈະເອົາຕົວ ID ຫຍັງໄປໃສ່ ບໍ່ໄດ້ໃສ່ເນາະ ເຮົາໃສ່ຊື່ແທນເພື່ອເປັນການດຶງຂໍ້ມູນມັນ. ຕົວທຳອິດ input ທຳອິດຊື່ວ່າ title ເນາະ ອັນນີ້ image ນີ້ ເຮົາຈະມາ validate ກ່ອນ ເພື່ອບໍ່ຢາກໃຫ້ມັນ ຊິວ່າຈັ່ງໃດ ສົມມຸດ ເອົາງ່າຍໆ ສົມມຸດເຮົາບໍ່ຕື່ມຂໍ້ມູນຕົວນີ້ ແລ້ວເຮົາມາຕື່ມຕົວນີ້ ແລ້ວເຮົາເຊບໄປ ຢາກໃຫ້ເຂົາເຈົ້າເຊບບໍ່? ເຊບມັນກໍໄປ error ຢູ່ຖານຂໍ້ມູນເຮົາເນາະ. ເຮົາຈຶ່ງບອກຈຳເປັນວ່າຕ້ອງ require ໄຟລ໌ໄວ້ ຖ້າວ່າບໍ່ຂຽນ title ແຕ່ຈະມາຂຽນນີ້ເລີຍ ເຊບໄປກໍເຊບບໍ່ໄດ້ເນາະ. ຕ້ອງໄດ້ໃສ່ໝົດທັງສາມເນາະ ໃສ່ອັນໃດອັນໜຶ່ງກໍບໍ່ໄດ້ນະ ຕ້ອງໄດ້ໃສ່ໝົດທັງສາມ. ເຮົາຈະມາ validate ມັນ ວິທີ validate ກໍງ່າຍໆນະ ຂຽນ this ຂີດຕໍ່ຕົວນີ້ validate ເຮົາເປີດຕົວນີ້ ແລ້ວໃສ່ request ເຮົາ request ນີ້ເຮົາປະກາດຢູ່ເທິງນີ້ ນີ້ ຢູ່ນີ້ ຢູ່ນີ້ request ເນາະ. ແລ້ວຕົວນີ້ຈຸດໄວ້ ແລ້ວເປີດວົງ ເຂົາເອີ້ນວົງຫຍັງວະ ປີກກາວະ ວົງປີກກາ. Enter ລົງມາແລ້ວຈ້ຳຈຸດໄວ້ທາງຫຼັງມັນນະ. ເຮົາບໍ່ enter ກໍໄດ້ ດຽວສັບສົນເນາະ ສັບສົນ. ຂຽນຕໍ່ເລີຍ ນີ້ ແລ້ວກໍປິດເນາະ ແລ້ວກໍຈ້ຳຈຸດໄວ້. ເຮົາມາຂຽນຢູ່ໃນນີ້ ແບບນີ້ ມີຫຍັງແດ່ title ໃຫ້ຂີດຕໍ່ໄປ. ສັບສົນເນາະ ຂຽນເສັງສັບສົນກວ່າ. ໂອເຄ ລົງແຖວຊະ. ເຮົາມາ validate ມັນເນາະ ຈັ່ງຊີ້ this validate request ມາເນາະ ແລ້ວເຮົາຈະມາ validate ຢູ່ໃນນີ້ແຫຼະເນາະວ່າ title ຖ້າບໍ່ມີແມ່ນບໍ່ໃຫ້ມັນເຮັດວຽກເນາະ. Require ຕົວນີ້ໝາຍເຖິງວ່າ ຖ້າບໍ່ມີ title ຕົວນີ້ ໝາຍເຖິງ title ຕົວນີ້ນີ້ຈຳເປັນຕ້ອງມີເນາະ ຕ້ອງການ ຖ້າບໍ່ມີກໍຈະ error ເນາະ. ຈຸດໄວ້ແລ້ວລົງມາ ມີຫຍັງອີກວະ? Title image ເນາະ ມີ image ໃຫ້ເບິ່ງ image ເຮົາກໍ require ໄວ້ຄືກັນ require image ອີກເດີ ຕົວນີ້ເດີ. ໂອເຄ ແລ້ວຕົວຕໍ່ມາ ຫຍັງວະ ຂີ້ລືມໄວ້ບໍ່ຈື່ເນາະ ຕ້ອງເບິ່ງເອົາ ຊື່ມັນຈັ່ງໃດ ຊື່ body ໂອເຄ body require ໂອເຄ ຕົວນີ້ບໍ່ຈຸດເນາະ ຕົວສຸດທ້າຍ ຈຳລະ ນີ້ເຮົາ require ໄວ້ລະ ເຮົາ validate ພວກນີ້ເນາະ ຖ້າວ່າພວກນີ້ບໍ່ມີນີ້ນະ ບໍ່ໃຫ້ມັນ insert ຂໍ້ມູນເລີຍ ຖ້າວ່າມັນມີແລ້ວມັນຈະອອກມາເຮັດວຽກຢູ່ບ່ອນນີ້ ກົດ enter ມາ ຫຼັງຈາກຕົວນີ້ເນາະ ເຮົາມີຮູບເນາະ ທີ່ຈິງຖ້າບໍ່ມີຮູບນະ ເຮົາສາມາດເຊບໄດ້ງ່າຍໆເລີຍເດ້ ແຕ່ເນື່ອງຈາກວ່າເຮົາມີຮູບ ເຮົາກໍເລີຍຕ້ອງໄດ້ validate ໄດ້ກວດສອບຮູບເປັນໄຟລ໌ເປັນຫຍັງຕ່າງໆ ມັນເລີຍຢາກສັບສົນໜ້ອຍໜຶ່ງ. ປົກກະຕິເຮົາຂຽນຈັ່ງຊີ້ເລີຍກໍໄດ້ນະ ຂຽນ ປະກາດເຊບມາແລ້ວກໍເທົ່າ new blog ຕາມດ້ວຍໂມເດວເຮົາ ແລ້ວເຮົາກໍເຊບເຂົ້າໄປທຳມະດາເລີຍ ແຕ່ວ່າອັນນີ້ມັນບໍ່ທຳມະດາ ຍ້ອນມັນມີຮູບເນາະ ມັນຢາກຍາກໜ້ອຍໜຶ່ງ ບໍ່ເປັນຫຍັງ ເຮົາຈະມາເບິ່ງນຳກັນເນາະ. ເວລາມີຮູບນີ້ນະ ເຮົາຕ້ອງ validate ກ່ອນວ່າ ຖ້າວ່າມີໄຟລ໌ຕົວນີ້ນະ ຈັ່ງໃຫ້ເຊບເນາະ ຖ້າບໍ່ມີໄຟລ໌ຮູບນີ້ບໍ່ໃຫ້ມັນເຊບເລີຍ ເພາະວ່າຫຍັງ ຖານຂໍ້ມູນເຮົາມັນຕ້ອງການຮູບເນາະ ຄືບລັອກນີ້ມັນມີຮູບນຳເດ້ ຢູ່ໃນນີ້ເດ້ ຖ້າເຮົາບໍ່ໃສ່ກໍບໍ່ໄດ້ເນາະ ເຮົາກໍເລີຍມາ validate ໂດຍການໃຊ້ if ເນາະ ທຸກຄົນເຄີຍຮຽນ if ເນາະ if request ຖ້າມັນ request ໄປ ມີໄຟລ໌ບໍ່ has file ມີໄຟລ໌ທີ່ຊື່ວ່າ image ບໍ່ ຖ້າມີ ໃຫ້ມັນເຮັດຫຍັງ ຖ້າມັນມາກວດສອບຢູ່ນີ້ວ່າ ມີໄຟລ໌ຮູບບໍ່ ມີໄຟລ໌ຮູບບໍ່ ອາດຢູ່ໃສ ຮູບຕົວນີ້ເນາະ ຖ້າວ່າມີ ໃຫ້ມັນເຮັດວຽກຢູ່ນີ້ ຖ້າບໍ່ມີແລ້ວກະບໍ່ຕ້ອງເຮັດຫຍັງເລີຍຊີ້ນະ ປະມານນີ້ເນາະ. If request has file image ຖ້າມີໄຟລ໌ຮູບ ໃຫ້ມັນເຮັດຫຍັງ ເຮົາຈະເອົາຮູບຂຶ້ນໄປໄວ້ເຊີເວີເຮົາ ແລ້ວເຮົາຈະເອົາຊື່ຮູບຫັ້ນກັບພາດຂອງມັນຫັ້ນ ເຮົາຈະເອົາຊື່ຮູບຫັ້ນໄປຖິ້ມໄວ້ໃນຖານຂໍ້ມູນເນາະ. ໂອເຄ ຕໍ່ໄປ ເຮົາຈະມາຂຽນນັ້ນເນາະ ປະກາດໄຟລ໌ເຂົ້າມາກ່ອນ ໄຟລ໌ ແລ້ວກະເທົ່າກັບ request request ເນາະ ຕົວນີ້ໜ້າຈະເປັນ image ແລ້ວກະຈະມີ file name ເນາະ file name ນີ້ເທົ່າກັບ request file image ປະມານນີ້ບໍ່? ດຽວກັບໄປເບິ່ງຄືນກ່ອນ ໄວ້ໃຈໄດ້ບໍ່? ຂໍຢຸດກ່ອນໜ້ອຍໜຶ່ງ. ມາຕໍ່ເນາະ ມາຕໍ່ ໄປຫ້ອງນ້ຳມາ. ໂອເຄ ມາຕໍ່ເນາະ ເມື່ອກີ້ເວົ້າວ່າ insert ໄປແລ້ວເນາະ. ເຮົາຈະມີ if ຖ້າ validate ວ່າມີຮູບເນາະ ໃຫ້ມາເຮັດວຽກຢູ່ບ່ອນນີ້ເນາະ ບ່ອນນີ້ເປັນບ່ອນເຮັດວຽກຂອງມັນເນາະ. ແຕ່ຕົວ file name ນີ້ບໍ່ແມ່ນເນາະ ຕົວນີ້ເປັນໄຟລ໌ນະ ຂໍໂທດຫຼາຍໆ ຕົວນີ້ເປັນໄຟລ໌ ໄຟລ໌ເຂົ້າໄປ request ຫາໄຟລ໌ຊື່ເນາະ. ຕົວນີ້ຍັງເປັນນັ້ນຢູ່ ມັນບໍ່ເປັນ blade ນະ ດຽວຂໍປ່ຽນກ່ອນເດີ ມັນບໍ່ມີ highlight. ໂອເຄ ເລີ່ມມາລະ ເລີ່ມມາລະ. ແລ້ວບັດນີ້ ສົງໄສເຮົາພິມຜິດໝ່ອງໃດໝ່ອງໜຶ່ງເນາະ ດຽວເບິ່ງກ່ອນເດີ ມັນຄືເປັນສີຈັ່ງຊີ້. ດຽວເບິ່ງ validate ເນາະ ພິມຜິດບໍ່? Validate ຖືກແລ້ວ. ຄືເອີເຣີ ມັນຄືແດງ. ດຽວຂໍກວດຄືນແປັບໜຶ່ງເດີ ໂທດຫຼາຍໆ. ມາຕົວນີ້ ເວັບຄອນໂທຣເລີ ເບລດເນາະ ຄືເປັນສີນີ້. ຟັງຊັນຕົວນີ້ຖືກລະ ຟັງຊັນຖືກລະ. ພັບບລິກຟັງຊັນສະຕໍ ດຽວເດີ ຂໍຢຸດ. ໂອເຄ ບໍ່ມີຫຍັງຜິດເນາະ ຂໍຕໍ່ເລີຍ ໂທດຫຼາຍໆ. ສົງໄສມັນເປັນນຳໂຕເບດໄຮໄລເຕີເມື່ອກີ້ ຖ້າເປັນ PHP ມັນຈະເປັນອີກສີໜຶ່ງ ຖ້າເປັນເບດລາຣາເວວມັນເປັນອີກສີໜຶ່ງ. ບໍ່ງົງເນາະ ຢ່າມັນ ໃສ່ PHP ສົມມຸດ PHP ກໍຈະເປັນສີນີ້ເນາະ. ບໍ່ເປັນຫຍັງ ມັນບໍ່ໄດ້ເອີເຣີຫຍັງດອກ ເຮົາແຄ່ເຂົ້າໃຈຜິດສີຊື່ໆເມື່ອກີ້ນີ້. ດຽວຂໍຕໍ່ເລີຍເດີ ຕໍ່ເລີຍເນາະ ໄຟລ໌ ເທົ່າ request request ແລ້ວກະໄຟລ໌ເນາະ ເຮົາຈະເຂົ້າໄປເອົາໄຟລ໌ຢູ່ນີ້ image PHP ໄຮໄລເຕີງາມກວ່າເນາະ ເມື່ອກີ້ເບລດມັນສີແດງໆ ຈົນຕື່ນ ຄິດວ່າຂຽນຜິດໝ່ອງໃດຊັ້ນເນາະ. ໂອເຄ ກະຢ່າມັນ ແລ້ວບາດນີ້ເຮົາເອົາໄຟລ໌ຕົວນີ້ເຂົ້າໄປເນາະ ເພື່ອໄປດຶງຮູບຕົວນີ້ມາແລ້ວ ບາດນີ້ເຮົາປະກາດໄຟລ໌ເນມ ເຮົາຊິເອົາຮູບ ເຮົາຈະເອົາຊື່ຂອງມັນເດ້ ເວລາລົງໄປໃນຖານຂໍ້ມູນ ເຮົາຈະເອົາຊື່ມັນ ໄຟລ໌ເນມ ໄຟລ໌ເນມເຮົານີ້ເທົ່າກັບ MD5 ເດີ. ທຸກຄົນໜ້າຈະຮູ້ຈັກ MD5 ບໍ່? ຕົວທີ່ມັນເຂົ້າລະຫັດ ເຂົ້າລະຫັດພາສເວີດຕ່າງໆ ທີ່ເຮົາເຄີຍໃຊ້ຜ່ານມາເນາະ. ຕົວນີ້ນີ້ຈະແປຮູບຊື່ວ່າ ສົມມຸດຮູບນີ້ມີຊື່ ໜຶ່ງ ສອງ ສາມ ຫຍັງຕ່າງ ເວລາເຮົາເຊບໄປແລ້ວ ຈະໃຫ້ມັນປ່ຽນຊື່ໃໝ່ເລີຍ ແບບຊື່ຍາວໆ ຖິ້ມໄປໃນຖານຂໍ້ມູນ. ດຽວເຮົາຈະເບິ່ງວ່າມັນເປັນຊື່ຍາວຈັ່ງໃດເນາະ. ດຽວຂໍຂຽນຕໍ່ເລີຍ MD5 ແລ້ວຈະມາເຂົ້າໃສ່ເດດໃຫ້ມັນເນາະ ເພື່ອຫຍັງ? ເວລາມີຮູບແລ້ວຢາກໃຫ້ເປັນ ມີຊື່ ວັນທີ ມີຫຍັງຕິດຢູ່ໃນຫັ້ນພ້ອມ ວ່າຮູບນີ້ອິນເສີດເຂົ້າມາໃນວັນທີໃດເນາະ. ບໍ່ຕ້ອງສັບສົນເນາະ ນີ້ເປັນແຄ່ການປ່ຽນແປຊື່ຮູບຊື່ໆ. ໃນຮູບແບບຂອງເດດເນາະ ກໍຈະມີພວກປີບໍ ປີ ເດືອນ ແລ້ວກໍມື້ ແມ່ນບໍ່? ປະມານນີ້ບໍ? ໂອເຄ ແລ້ວຫຼັງຈາກນັ້ນຈະເປັນ ໃຫ້ໄດ້ມັນເປັນໄມໂຄຣເນາະ ເປັນໄມໂຄຣທາມ ໄມໂຄຣທາມຕົວນີ້ ແລ້ວກະ ໂອເຄ ເປັນໄມໂຄຣທາມເນາະ. ແລ້ວເຮົາຈະໃສ່ທາມເຂົ້າໄປອີກບາດໜຶ່ງ ໃສ່ເວລາເນາະ ໃສ່ເວລາໃຫ້ມັນອີກບາດໜຶ່ງ ແລ້ວກະຕາມດ້ວຍ ຕົວນີ້ຈະໃສ່ຊື່ແອັດແທັດ ຢາກໃສ່ຊື່ຫຍັງກໍໄດ້ເດີ ຕົວນີ້ເດີ ແຄ່ອັນນັ້ນຊື່ໆ ແລ້ວຕາມດ້ວຍດອດເດີ ຖ້າບໍ່ມີດອດຈະເອີເຣີ ຄືບໍ່ມີດອດ PNG ດອດຫຍັງຕ່າງໆ ໃສ່ຕົວນີ້ເຂົ້າໄປ. ບໍ່ຕ້ອງສັບສົນເດີ ສັບສົນກໍຢ່າມັນ ຕົວນີ້ມັນວິທີປ່ຽນອັນຊື່ຮູບຊື່ໆ. ຕົວນີ້ get client get original ບໍ່ ມັນຫຍັງວະ get client original original exception exception ເນາະ ເປັນຟັງຊັນໜຶ່ງເນາະ. ໂອເຄ ຫຼັງຈາກເຮົາປ່ຽນຊື່ຮູບຕົວນີ້ແລ້ວ ແລ້ວຕໍ່ໄປເຮົາຈະບອກໂລເຄຊັນຂອງມັນນະ ວ່າເຮົາຊິເອົາຮູບຕົວນັ້ນໃຫ້ໄປຖິ້ມໄວ້ໂລເຄຊັນໝ່ອງໃດເນາະ. ວິທີກໍຄືປະກາດຕົວປ່ຽນອອກມາອີກຕົວໜຶ່ງ ຊື່ວ່າໂລເຄຊັນ ເທົ່າກັບພັບບລິກພາດເນາະ. ອັນນີ້ເຮົາຈະໄປໃສ່ຢູ່ໂຟນເດີພັບບລິກເຮົານີ້ເນາະ ມາສັງເກດເບິ່ງ ພັບບລິກ ແລ້ວອິມເມຈເນາະ ເຮົາຈະມາໃສ່ໂຟນເດີນີ້ເນາະ. ແຕ່ວ່າມັນດີຟອລຢູ່ແລ້ວ ພັບບລິກພາດ ມັນຈະເຂົ້າມາຕົວພັບບລິກກ່ອນລະ ເຂົ້າມາພັບບລິກ ຍັງເຫຼືອແຕ່ເຂົ້າໄປອິມເມຈແມ່ນບໍ່? ເຮົາກໍແຄ່ໃສ່ອິມເມຈ ອິມເມຈໃຫ້ມັນເນາະ ແລ້ວກໍສະແລັດຕົວນີ້ເພື່ອມັນຖິ້ມໄວ້ໃນຫັ້ນ. ບາດນີ້ຫຼັງຈາກບອກໂລເຄຊັນຂອງມັນແລ້ວ ເຮົາກໍຈະຍ້າຍໄຟລ໌ດັ່ງກ່າວເນາະ ໄຟລ໌ ວິທີຍ້າຍໄຟລ໌ກໍຈັ່ງຊີ້ ມູຟ ບອກພາດມັນແລ້ວ ໃຫ້ມັນຍ້າຍໄປທີ່ໂລເຄຊັນ ໂລເຄຊັນນີ້ເນາະ ແລ້ວກະມີໃສ່ຊື່ໄຟລ໌ເນມໄປນຳ ໄຟລ໌ເນມຕົວທີ່ເຮົາປະກາດຢູ່ນີ້ເນາະ ເອົາຊື່ໄປນຳ. ໂອເຄ ຫຼັງຈາກນັ້ນເຮົາມາປະກາດຕົວປ່ຽນເພື່ອຈະເຊບເນາະ ເຊບຂໍ້ມູນເຂົ້າໄປ ປະກາດຕົວປ່ຽນ ຢາກໃສ່ຊື່ວ່າເຊບເດີ ໃຜຢາກໃສ່ຊື່ຫຍັງກໍໄດ້ ແລ້ວແຕ່ເດີ ໃສ່ຊື່ວ່າດາຕ້າຊະ ຈັ່ງໃດງົງວ່າເປັນຫຍັງຕ້ອງໃສ່ເຊບ. ໂອເຄ ເຊບ ແລ້ວກໍເທົ່າ new ແລ້ວເອົາຕົວນັ້ນມາໃສ່ ບລັອກ. ຕົວນີ້ເປັນໂມເດວທີ່ເຮົາເອົາມາໃສ່ຢູ່ນີ້ເນາະ ເປັນໂມເດວຢູ່ນີ້. ໂອເຄ ເພາະວ່າມັນຕິດຕໍ່ກັບຖານຂໍ້ມູນນີ້ ເຮົາຕ້ອງໄດ້ເອົາຕົວນີ້ມາໃສ່ເນາະ. ແລ້ວກະຕໍ່ໄປລະແມ່ນ ເຮົາຈະມາເຊບຮູບກ່ອນເນາະ ເຊບຮູບກ່ອນ. ຢາກເຊບຫຍັງກ່ອນກໍໄດ້ເດີ data ແລ້ວກະຕໍ່ ເອົາໄຕໂຕ້ກ່ອນ ບໍ່ວ່າເບິ່ງ ເຮົາເບິ່ງຫຍັງແດ່ ມີຫຍັງແດ່. ມີໄຕໂຕ້ ແລ້ວກໍມີຮູບ ແລ້ວກໍມີອັນນີ້ເນາະ ໄຕໂຕ້ກ່ອນ ໄຕໂຕ້ເທົ່າກັບ request ໄຕໂຕ້ ນີ້ໆ ຕົວນີ້ນີ້ເອົາມາໃສ່ຢູ່ໃສ? ຕົວນີ້ນີ້ເປັນຊື່ຂອງຄໍລັມໃນຖານຂໍ້ມູນເຮົາເນາະ. ມາເບິ່ງຄໍລັມເຮົາ ຖານຂໍ້ມູນຊື່ໄຕໂຕ້ ໄຕໂຕ້ບລັອກ ໄດ້ໄຕໂຕ້ຢູ່ນີ້ເນາະ. ສ່ວນຕົວນີ້ບັດນີ້ນະ ໄຕໂຕ້ຕົວນີ້ນີ້ແມ່ນມັນ request ມາເນາະ ມັນຮຽກຮ້ອງ ມັນດຶງມາຈາກໄຟລ໌ຕົວນີ້ ຕົວນີ້ ຢູ່ນີ້ ບ່ອນ name ນີ້ເນາະ ຕົວນີ້ເປັນ name ຂອງມັນເນາະ. ບໍ່ຕ້ອງສັບສົນເດີວ່າເປັນຫຍັງໃສ່ໄຕໂຕ້ຄືກັນ ແລ້ວແຕ່ຄົນປະກາດຊື່ຂອງມັນເນາະ. ແລ້ວກໍຕໍ່ໄປມັນຈະເຊບຮູບເນາະ data ຕົວນີ້ image ເລີຍ image ແລ້ວກໍເທົ່າກັບ file name ເລີຍ. ເຮົາບໍ່ໄດ້ request ລະ ເຮົາບໍ່ໄດ້ໄປຂໍຢູ່ພີ້ລະ ເພາະວ່າມັນມາລະ ມັນມາລະ ມັນເກັບໄວ້ໃນ file name ນີ້ລະ ເຮົາປະກາດຢູ່ນີ້ລະເນາະ. ເຮົາເກັບມັນມາລະ ໄດ້ file name ມາລະ ເຮົາເທົ່າກັບ file name ໄປເລີຍເນາະ. ແລ້ວກໍຕົວຕໍ່ໄປກໍເຊບ data body ເນາະ ເຮົາຊື່ body ຢູ່ໃນຖານຂໍ້ມູນບໍ່? Body ເທົ່າກັບ request ແລ້ວກະ body ຢູ່ໃນນີ້ເນາະ ຕົວນີ້ ໃສ່ລະ ນີ້ແຫຼະ. ໂອເຄ ບາດນີ້ເຮົາກະທຳການເຊບມັນເຂົ້າໄປ ເຊບ ຈົບຂ່າວ. ສ່ຳນີ້ຖືວ່າແລ້ວລະໄດ໋ນີ້ ຈົບຂ່າວ. ແລ້ວໃຫ້ມັນ return ໄປໃສ? ເວລາມັນເຊບແລ້ວ ໃຫ້ມັນ return back ເນາະ ໃຫ້ return back ກ່ອນເດີ. ດຽວ return ໄປໜ້າ admin ກໍໄດ້. ດຽວປົກກະຕິເຮົາເຊບມັນຈະໄປຈັ່ງໃດວະ? ດຽວເດີ ຖ້າກົດເຊບນີ້ປັບ ໃຫ້ return back ມານີ້ ຫຼືວ່າ return ມາໜ້າ admin ບໍ່ວະ? ມານີ້ເລີຍບໍ່? Return ມານີ້ເລີຍບໍ່? ໂອເຄ ຈະໃຫ້ return ມາໜ້າ admin ເລີຍເດີ return redirect ເດີ route ບໍ່ແມ່ນ route ຢູ່ນອກ ໂທດ route ໃສ່ route ຕົວໃດ? Admin ເຮົາມາເບິ່ງ admin route admin ເນາະ ຊື່ວ່າ admin ຊື່ໆ. ໂອເຄ ລາ admin ໂອເຄ ເຊບ ມາກວດເບິ່ງຄືນເນາະ validate ປັບ ມີບໍ່ໄຟລ໌ຕົວນີ້? ມານີ້ image require body require ເວລາ if request has file image ຖ້າມີຮູບ ລະໃຫ້ປະກາດຕົວປ່ຽນຕົວໄຟລ໌ເນາະ ເພື່ອມາເກັບເອົາຊື່ຮູບຫຍັງຕ່າງໆ ແລ້ວກະ file name ປະກາດຊື່ file name ມາ ເພື່ອຢາກເຂົ້າລະຫັດເນາະ ໃຫ້ຊື່ຮູບມັນເຂົ້າລະຫັດ date time micro time time attach dot file dot get extension ຕົວນີ້ໜ້າຈະອັນນັ້ນແມ່ນຕົວເກັບນາມສະກຸນຂອງມັນນະ. ແລ້ວກະ location ເນາະ public path ເອົາໄປໃສ່ໃນໂຟນເດີ image ນີ້ ແລ້ວກະໄຟລ໌ ແລ້ວກະຍ້າຍໄຟລ໌ມາທີ່ໂຟນເດີ image ນີ້ ຖືກລະ. ປະກາດຕົວນີ້ ບລັອກເຮົາເອົາເຂົ້າມາແລ້ວ ເອົາເຂົ້າມາລະ. ໂອເຄ request title file name body ຄົບຊຸດເນາະ. ບັດນີ້ເຮົາມາລອງເຊບເບິ່ງວ່າມັນຊິໄປຈັ່ງໃດ. ທ້ອງຮ້ອງນະ ເລີ່ມຫິວເຂົ້າລະ 9 ໂມງ 20 ນະຕອນນີ້. ດຽວກຽມໄປໂຮງຮຽນອີກ ມີຮຽນ 10 ໂມງບໍ່ວະມື້ນີ້? ໂອເຄ ທັນໂຮງຮຽນບໍ່ວະ? ໄວໆ ເຮົາມາລອງໄວເບິ່ງເນາະ. ບັດນີ້ເວລາເອົາມາໃຊ້ ເຊບມັນຊິໄປບໍ່ຈັ່ງຊີ້ນີ້? ບໍ່ໄດ້ໄປແລ້ວ ເຮົາບໍ່ທັນໄດ້ໃສ່ມັນຫຍັງຕົວະ. Error error ໂອເຄ ເຮົາຍັງບໍ່ໄດ້ໃສ່ມັນຫຍັງເທື່ອເນາະ. ມາ ບັດນີ້ ລາວເຮົາມີແລ້ວ ເຮົາບອກວ່າ ລາວໂພສເນາະ. ບັດນີ້ເຮົາມາຂຽນຢູ່ນີ້ ໄຟລ໌ ຕົວ create ນີ້ເນາະ. ວິທີເຊບແມ່ນເຮົາຈະໃຊ້ລາວເນາະ form action ມັນຈະມີຄອບດ້ວຍ form ຢູ່ນີ້ ມີປຸ່ມຢູ່ນີ້. ເຮົາກົດປຸ່ມຕົວນີ້ລະເຊບ ບໍ່ຕ້ອງສົງໄສເນາະ ມັນມີໄທຊັບມິດຢູ່ນີ້. ຟອມເຮົານີ້ມັນຈະມີໃນເມທອດ ມີໂພສ ແລ້ວກໍເອັນໄທ ມັລຕິພາດ ຟອມດາຕ້າ ຕົວນີ້ໃສ່ໃນກໍລະນີທີ່ມີຮູບເທົ່ານັ້ນເນາະ. ແອັກຊັນນີ້ເຮົາເປີດລົງໄປກາຍມັນ ໃສ່ເລົາ ເລົາຂອງເຮົາແມ່ນຫຍັງເກາະ ເມື່ອກີ້ນີ້ເບິ່ງໃໝ່ ຂີ້ລືມ ເລົາ ໂພສ ສະຕໍ ໃສ່ຊື່ວ່າສະຕໍ. ໂອເຄ ວາງເລີຍ ສະຕໍ. ໂອເຄ ໃຫ້ມາເຮັດວຽກຢູ່ທີ່ເລົາໝ່ອງນີ້ ເລົາໂພສນີ້. ແລ້ວອີກຕົວໜຶ່ງພາດບໍ່ໄດ້ຄືມັນຈະເອີເຣີ ຖ້າບໍ່ໃສ່ຕົວນີ້ CSRF ຟິລ ໂອເຄ CSRF ຟິລ ຕົວນີ້ລາຣາເວວຕ້ອງໄດ້ໃສ່ເນາະ ມັນຈະເກັບຂໍ້ມູນໄປຕື່ມພວກນັ້ນອີກ ພວກແມ່ນຫຍັງ ທາຍສະແຕມ ພວກຫຍັງຕ່າງໆ ຄິດວ່າໜ້າຈະຢູ່ໃນນີ້ແຫຼະ. ແລ້ວກະຕົວນີ້ຖືວ່າສຳເລັດແລ້ວເນາະ ເຮົາມາກົດເຊບເບິ່ງວ່າມັນຊິໄປບໍ່. ຂັ້ນຕອນການເຮັດວຽກຄືເມື່ອເຮົາກົດເຊບປັບ ມັນຈະແລ່ນເຂົ້າມາຫາແອັກຊັນ ແລ້ວຈະໄປເລົາໝ່ອງນີ້ ມາເລົາໝ່ອງນີ້ ເລົາ ເຫັນເລົາໂພສປັບ ໝໍຈະມາຫາຟັງຊັນຕົວນີ້ ຟັງຊັນຕົວນີ້ໝໍຈະໄປຊອກຢູ່ຄອນໂທຣເລີ ໝໍຈະມານີ້ ມາເຈີຢູ່ບ່ອນນີ້ ແລ້ວໝໍຈະເຂົ້າມາເຮັດວຽກຢູ່ນີ້ເນາະ. ອັນນີ້ຄືສະເຕັບຂອງມັນ. ລອງເບິ່ງ ຣີເຟຣຊເບິ່ງບາດນີ້ ບໍ່ເອີເຣີເນາະ. ໃສ່ຊື່ເບິ່ງ ໄທໂຕ້ ຢາກໃສ່ຊື່ ໃສ່ຊື່ຫຍັງກໍໄດ້ເດີ ເທສ ສົມມຸດວ່າ ເທສ ເທສ ຮູບ ເລືອກຮູບຕົວໃດຕົວໜຶ່ງນະ ສົມມຸດຮູບຖ່າຍຢູ່ງານເວີກຊັອບ ສົມມຸດຮູບໃດວະ ໂທດ ໂທດ ເອົາຮູບນີ້ຊະ ສີຄື ແລ້ວເຕັກນີ້ ເອົາໃສ່ມາໃສ່ວະ ກັອບປີ້ໃສ່ມາໃສ່ກໍໄດ້. ເຕັກພໍເປັນພິທີ ກັອບປີ້ຕົວນີ້ມາໃສ່ ໃຜຢາກຂຽນຫຍັງກໍຂຽນເດີ. ໂອເຄ ມີໄທໂຕ້ແລ້ວ ມີຮູບແລ້ວ ມີນີ້ ລອງເຊບເບິ່ງ ໄປບໍ່? ປາບ ເອີເຣີ ໝໍວ່າ ເມທອດ illuminate upload file get client original exception does not exist ບໍ່ມີ ໝໍວ່າຫາຕົວນີ້ບໍ່ເຈີ. ໃຜໂທມາວະ ດຽວ ມາເບິ່ງ ເຮົາພິມຜິດບໍ່ ຫຼືແມ່ນຫຍັງ ເຮົາມາເບິ່ງຟັງຊັນມັນໃໝ່ ມາເບິ່ງ get client original exception ບໍ່ຮູ້ວ່າຖືກແລ້ວບໍ່. ເຮົາຂຽນນີ້ get client original extension ອໍ ຕົວນີ້ extension ນະ ບໍ່ແມ່ນ exception ຂໍໂທດ ຂໍໂທດ extension ມັນບໍ່ເຈີຕົວເມື່ອກີ້ເນາະ ຕົວເມື່ອກີ້ exception ຂໍໂທດຫຼາຍໆ ພິມຜິດ. ມາໃໝ່ ກັບມາກ່ອນ ຣີເຟຣຊອີກບາດໜຶ່ງກ່ອນ ເທສ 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 ເລືອກຮູບ ເລືອກຮູບ ເອົາຮູບໃດກໍໄດ້ ແລ້ວກະເມື່ອກີ້ເຮົາວາງນີ້ເນາະ ກັອບປີ້ມາໃສ່ ເຊບເບິ່ງໃໝ່ ບຶບ ບຶບ ອືຍ ມາແລ້ວ ຣີເທີນມາແລ້ວ ແຕ່ບໍ່ຮູ້ວ່າໄຟລ໌ມາບໍ່. ໂອເຄ ຣີເທີນມາໜ້ານີ້ລະ ເຮົາມາເບິ່ງຖານຂໍ້ມູນວ່າມັນມາບໍ່. ມາທີ່ລາຣາເວວ ແລ້ວໄປທີ່ບລັອກ ອໍ ມາອີ່ຫຼີ ມາອີ່ຫຼີ ນີ້ ນີ້ ມາລະ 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 ເຊບມາອີ່ຫຼີ ມາແລ້ວເນາະ. ໄຮເວີ ຮູບກໍມາລະ ເຫັນບໍ່? ມັນເຂົ້າລະຫັດຈັ່ງຊີ້ແຫຼະ ເມື່ອກີ້ທີ່ເວົ້າວ່າເມື່ອກີ້ນີ້ ນີ້ ໂທດ ໂທດ ເດ້ ຈະເປັນຈັ່ງຊີ້ເນາະ ເຂົ້າລະຫັດມາຈັ່ງຊີ້ແບບເມື່ອກີ້ນີ້ ໄທໂຕ້ ເທສ. ບາດນີ້ເຮົາມາເບິ່ງວ່າຮູບເຂົ້າມາບໍ່. ເອົາ ເຂົ້າມາທີ່ລາຣາເວວເຮົາ ແລ້ວເຂົ້າໄປໃສ ພັບລິກເນາະ ພັບລິກ ແລະ ອິເມຈ ຮູບມາບໍ່? ເດ້ໆ ມາອີ່ຫຼີນີ້ ຮູບເມື່ອກີ້ນີ້ມາອີ່ຫຼີເນາະ ເຫັນບໍ່? ມັນຈະເປັນຊື່ຈັ່ງຊີ້. ສ່ຳນີ້ຖືວ່າເຮົາອັບໂຫຼດຂໍ້ມູນສຳເລັດແລ້ວເນາະ ຖືວ່າເຮົາອັບໂຫຼດຂໍ້ມູນສຳເລັດແລ້ວ. ວິດີໂອນີ້ຄ່ອນຂ້າງສັບສົນເນາະ ສັບສົນນຳຜູ້ສອນເອງເນາະ ງົງໃຕ້ງົງເໜືອຢູ່ ຂໍໂທດເນາະ. ແລ້ວກະຫິວເຂົ້າໃນຕອນເຊົ້າເນາະ ຫາກໍຕື່ນມາຫວ່າງໜຶ່ງ ແລ້ວກໍມາເຮັດ ທ່ຽວໄປນີ້ໄປນັ້ນຕະຫຼອດ ຂໍໂທດຫຼາຍໆ. ອີ່ແມ່ບອກເຝົ້າເຮືອນອີກ ແລ້ວກະສຽງນອຍສ໌ຕ່າງໆຫຼາຍໆນະ ຂໍໂທດຫຼາຍໆ. ໂອເຄ ມາຮອດນີ້ຖືວ່າເຮົາອິນເສີດຂໍ້ມູນຮຽບຮ້ອຍແລ້ວເນາະ. ຄິດວ່າທຸກຄົນໜ້າຈະໄດ້ ຖ້າມີເອີເຣີກໍຄ່ອຍມາແຈ້ງກັນເນາະ. ວິດີໂອນີ້ເຮົາຈະຢຸດໄວ້ກ່ອນນີ້ກ່ອນເນາະ ເພາະວ່າຍາວຫຼາຍເນາະ ແລ້ວເຮົາກໍໄປເຈີວິດີໂອຕໍ່ໄປ. ກຽມພົບກັບວິດີໂອຕໍ່ໄປ. ວິດີໂອຕໍ່ໄປນີ້ຈະມາສອນເລື່ອງເອົາຂໍ້ມູນຂຶ້ນມາໂຊເນາະ, ເອົາມາໂຊຢູ່ໜ້າເວັບນີ້ນະ. ຂໍ້ມູນທີ່ເຮົາ insert ໄປເມື່ອກີ້ຊິເອົາມາໂຊຢູ່ບ່ອນນີ້ເນາະ, ຢູ່ໃນຖານຂໍ້ມູນຕົວນີ້ນີ້. ເຮົາ insert ເຂົ້າໄປແລ້ວຕອນນີ້ ແຕ່ຍັງບໍ່ໄດ້ເອົາມາໂຊເທື່ອເນາະ. ໂອເຄ ບັດນີ້ຂໍຢຸດສ່ຳນີ້ກ່ອນ ແລ້ວວິດີໂອໜ້າເຮົາມາຕໍ່ກັນເນາະ. ແລ້ວພົບກັນເດີ້.